ຕໍ່ເຂົ້າມານົກເຂົາຂຽວໂຕໜຶ່ງ ຍິງທີ່ບ່ອນນີ້ເນາະ ທີ່ເຄືອໂຕນີ້ ຍິງທີ່ຈຸດນີ້ເລີຍ ຕົກໄປແລ້ວເນາະ ໃຫ້ມັນຈອດໆ ຕົກມາບ່ອນນັ້ນແລ້ວກໍໄປເກັບ ພໍຕາຍແລ້ວ. ຄົນນະ ເຫັນແລ້ວຄົນ ຮຽບຮ້ອຍ. ໂອ້ໂຫ ສຸດຍອດເລີຍທຸກຄົນ ນົກເຂົາຂຽວເນາະ ໄດ້ໄປຕົວໜຶ່ງ. ກໍລອງລຸ້ນໄປນຳກັນອີກເນາະ ວ່າຊິພໍໝານອີກບໍ່ທຸກຄົນ. ນົກເຂົາຂຽວນະ ໂອ້ ສຸດຍອດເລີຍ. ໄປ ນົກຕະຫຼອດເນາະ ນົກ. ນີ້ກໍຈະແມ່ນຜົນງານທີ່ເຮົາຈັດການມານຳທາງນີ້ ນົກເຂົາຂຽວຕົວໜຶ່ງ ກໍໄດ້ປະມານນີ້ແຫຼະທຸກຄົນ. ລິນຕົວໜຶ່ງ ແລ້ວກໍນົກຂຽວໆຕົວນີ້ ບໍ່ຮູ້ວ່າຊິເອີ້ນນົກຫຍັງນະ ກໍບໍ່ຮູ້ຊື່ຂອງມັນ ບໍ່ຮູ້. ແລ້ວກໍນົກເຂົາຂຽວຕົວໜຶ່ງ ມີສາມໂຕ. ຮ່າງລະອຽດ ເຄຍພື້ນທີ່ເປັນທີ່ລະອຽດແລ້ວ ກໍນັ່ງຕິດຕາມໄປນຳກັນເນາະ ຊິພໍໝານບໍ່ທຸກຄົນ. ໝາກກໍບໍ່ຮູ້ຄັກເນາະ ວ່າຊິເອີ້ນໝາກແນວໃດ. ຊ່ວງນີ້ກໍຝົນຕະຫຼອດເນາະ ກໍຍາດໂອກາດມາລໍຕຳບັດ ບໍ່ຮູ້ວ່າຊິແຂ່ງຝົນຍາມໃດເນາະ. ມັກຈະເປັນແບບນີ້ ມັກ ກໍຍັງບໍ່ທັນສຸກຄັກປານໃດເນາະ ກໍລຸ້ນໆໄປນຳກັນ. ແຖວນີ້ຈະແມ່ນໝົດ ແຕ່ວ່າຍັງບໍ່ທັນສຸກຄັກປານໃດ. ກໍນີ້ຈະບໍ່ໄກເນາະ ໄກສຸດກໍປະມານ 13-14 ແມັດນີ້ ຖືວ່າເຈລຸ່ມນະ ທີ່ໄກສຸດ ຖືວ່າເຈເທິງນີ້ຈະປະມານແຕ່ 8-9 ແມັດນີ້ເນາະ ບໍ່ໄກຫັ້ນເດີທຸກຄົນ. ອັດລົມຢູ່ທີ່ 20 MPa. ມັນຈະເປັນຖັງຄາບອນເນາະ ຖັງໂຕນີ້ ຖັງຄາບອນ. ກ້ອງຈະເປັນກ້ອງແວັດຮັນເຕີ ຫົກລູກ 24x50 ເນາະ ກໍໂອເຄຢູ່ເນາະທຸກຄົນ. ຜູ້ໃດທີ່ວ່າຫາຊອກຊື້ກ້ອງລາຄາທີ່ວ່າບໍ່ແພງປານໃດ ກໍເປັນຕາໃຊ້ ມັນຈະແມ່ນ ແຕ່ແມ່ນລຸ້ນນີ້ເນາະ ລຸ້ນນີ້ກໍບໍ່ແພງປານໃດ ກໍເປັນຕາຍິງຢູ່. ບັນຫາທີ່ເຄື່ອນມັນກໍບໍ່ເຄື່ອນຫຼາຍເນາະ ບັນຫາທີ່ວ່າມັນມີອາການເຄື່ອນນີ້ກໍບໍ່ເຄື່ອນຫຼາຍ ກໍເປັນຕາຍິງຢູ່ເດີທຸກຄົນ. ໄປ ເຮົາກໍໃສ່ກ້ອງສະຄົບກ່ອນເນາະ ແລ້ວກໍເບິ່ງກໍໝາກ ຊູມເບິ່ງກໍໝາກໜ້ອຍໜຶ່ງ ແລ້ວກໍນັ່ງຈາມໄປເລີຍ. ລັກສະນະ ແລ້ວກໍໜ້າຕາຂອງກໍໝາກເນາະ ເປັນແບບນີ້ທຸກຄົນ. ນໄປຮຽບຮ້ອຍທຸກຄົນ ຕົກໄປແລ້ວ. ກໍໃກ້ຊິຄ່ຳແລ້ວ ກໍມາແຕ່ໂຕດຽວ ກໍລອງລຸ້ນໄປເອງເນາະ ຊິພໍໝານບໍ່ທຸກຄົນ. ໄດ້ຍິງແຕ່ບາດດຽວນະ. ທີນີ້ກໍຄ່ຳໆມາແລ້ວ ກໍໄດ້ຍິງຮອກໄປສາມບາດເນາະ ຍິງຮອກໄປສາມບາດ ຕົກໄປສາມໂຕຢູ່. ກໍໄປຄິດວ່າຊິເປັນຈັ່ງໃດເນາະ ຟ້າກໍຄຶ້ມໆຢູ່ ລົມກໍພັດໄປພັດມາຢູ່ ກໍຢ້ານວ່າຝົນຊິລົງມາອີກເນາະ. ເອົາໄປເກັບຕົວຮອກຕື່ມວ່າຊິພໍໄດ້ຈັກແຕ້ມທຸກຄົນ. ກໍບໍ່ໝັ້ນໃຈວ່າຊິຄົບຕາມແຕ້ມຫຼືບໍ່ ເພາະວ່າຫຍ້າແຖວນີ້ມັນຈະເປັນແບບນີ້ທຸກຄົນ ມັນເປັນແບບນີ້ ເຮົາກໍຈະບໍ່ໝັ້ນໃຈປານໃດເນາະ ທີ່ວ່າຈະຊອກຄົບຕາມແຕ້ມນະ. ແລ້ວບ່ອນແຖວທີ່ວ່າເຮົາຍິງເທິງກໍໝາກນີ້ມັນແປນໆຢູ່ເດ້ ແຕ່ວ່າບ່ອນຕົກນີ້ມັນຈະເປັນແບບນີ້ແຫຼະທຸກຄົນເອີຍ. ເຮົາຈະອາດ ໂອກາດທີ່ວ່າບໍ່ໄດ້ໂຕນີ້ມັນກໍ ບາງເທື່ອມັນກໍຈະມີເນາະ ມັນຕຶກຫຼາຍເນາະ. ເອີ ເບີຜັກກູດຕົວນີ້ນະ ໄປ ກໍລອງໄປຊອກ ຊິພໍໄດ້ບໍ່ ຊອກແລ້ວກໍອອກເມືອເນາະ. ຝົນກໍມາສັກໄຊແລ້ວທຸກຄົນ. ຍອມແລ້ວທຸກຄົນ ເປັນແບບນີ້ລະ ຍອມແລ້ວ ໄດ້ແຕ່ໂຕດຽວນີ້. ໂອ້ ຕົກໄປໃສ່ແຖວໃດແລ້ວກໍຍອມລະ. ຊອກບ່ອນໃດກໍເປັນແບບນີ້ນະ ແຖວນີ້ນະ. ຍອມແລ້ວທຸກຄົນເອີຍ ຊອກບໍ່ເຫັນແລ້ວ ໄດ້ແຕ່ໂຕດຽວນີ້. ໂອ້ ໜາບໍ່ໜານີ້ ທາງລຸ່ມນີ້ນະ. ດຽວຊິໄດ້ປະໂອກາດໜ້າເລີຍທຸກຄົນ ປະຕອນກາງເວັນຫັ້ນແຫຼະ. ນີ້ ແຖວນີ້ ກໍໝາກນີ້ມັນຈະຢູ່ຕິດກັບກໍກ້ວຍ ປ່າກໍກ້ວຍນີ້ເນາະ. ໂອ້ ແຖວເລີຍກໍຕຶບ ແຖວເລີຍກໍຕຶບນະ. ໄກວ່າຍອມແລ້ວ ດຽວໂອກາດໜ້າເນາະ ມື້ອື່ນເຊົ້າເນາະ ກາງເວັນຫັ້ນ ຈຶ່ງມາລໍຄືນວ່າຊິພໍເຫັນບໍ່ທຸກຄົນ. ວ້າ ເປັນຫຍັງເດີ ດຽວບາດໜຶ່ງໄປສະຫຼຸບຜົນງານນຳກັນເນາະ. ໂອ້ ໄດ້ນົກໂຕດຽວ ແລ້ວກໍນົກເຂົາຂຽວຫັ້ນໂຕໜຶ່ງ ກໍເຫຼັນນ້ອຍໂຕໜຶ່ງ. ບໍ່ໄດ້ເລີຍເນາະ ກໍຈຳເປັນຢ່າຊະນີ້ ເປັນຫຍ້າຕຶກເນາະ ເບີຜັກກູດນີ້ ຕຶກບໍ່ຕຶກນີ້. ໂອ້ ໄກວ່າເສຍດາຍເນາະ ທີນີ້ກໍຖືວ່າມັນບໍ່ຄົບຕາມແຕ້ມເນາະທຸກຄົນ ເສຍສອງບາດ. ໂອ້ ໂຕໃຫຍ່ບໍ່ໃຫຍ່ນີ້ ເສຍໄປສອງໂຕ. 6 ລິດນີ້ເສຍໄປສອງໂຕ ໃຫຍ່ບໍ່ໃຫຍ່. ຍິງສາມບາດເນາະ ໄດ້ແຕ່ໂຕດຽວ. ຄືບ່ອນບໍ່ຕຶບນີ້ໜ້າຈະບໍ່ເສຍໄປສອງໂຕເນາະ ຍິງຕົກຄັກບໍ່ຄັກນີ້ທຸກຄົນ. ໄດ້ແຕ່ສ່ຳນີ້ເນາະຜົນງານ. ໂອ້ ບໍ່ເປັນຫຍັງເດີທຸກຄົນເອີຍ ເຖິງວ່າຊິບໍ່ໝານແຮງເນາະ ກໍບໍ່ເປັນຫຍັງເນາະ ກໍໄດ້ຂອງໄປກັບເຂົ້າແລ້ວທຸກຄົນ. ເສຍດາຍສອງໂຕນັ້ນ ອຸກໃຈຂຶ້ນມາແລ້ວ. ມື້ໜ້າເຊົ້າເນາະ ຈຶ່ງຄ່ອຍມາຊອກຄືນ ສອງໂຕແລ້ວເນາະ ເຮົາກໍຈະບໍ່ເອີ້ນເຈີແລ້ວ ກໍມື້ໜ້າເຊົ້າກໍຊິໄດ້ມາຊອກເນາະ ຄືນເບິ່ງເນາະ. ເອົາ ຄລິບນີ້ເນາະ ເຮົາກໍຊິໄດ້ໂຈະກັນໄວ້ພຽງສ່ຳນີ້ເນາະທຸກຄົນ. ກໍຖືວ່າໝານ ບໍ່ໝານຫຼາຍ ກໍຖືວ່າໝານນ້ອຍແລ້ວເນາະ. ເກັບເຄື່ອງໄວ້ແລ້ວກໍອອກໄປເດີທຸກຄົນ. ຄລິບນີ້ກໍຊິໄດ້ອຳລາໝູ່ເພື່ອນໄວ້ພຽງສ່ຳນີ້ ດຽວໄວ້ໂອກາດໜ້າເນາະ ເຈີກັນໃນຄລິບຕໍ່ໄປເດີເພື່ອນທຸກຄົນ.